ໂອ້ໂຫ ມື້ວານນີ້ທາງແຂວງໄຊສົມບູນຈັດໃຫ້ກູ້ໄພລາວໄທ ແລະ ກະຕ່າງປະເທດ ງານບາຍສີສູ່ຂວັນຈັດໜັກຈັດເຕັມ ມີນຳກັນສອງງານດ້ວຍກັນ ທັງງານເປັນທາງການຂອງຈັງຫວັດ ແລະ ກະງານພໍ່ແມ່ປະຊາຊົນຊາວບ້ານຈັດໃຫ້ອີກຮອບໜຶ່ງຢູ່ໂຮງແຮມ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ທ່ານຜູ້ຊົມ ຈະພາທຸກຄົນໄປຕິດຕາມເລື່ອງລາວມື້ວານນີ້ເນາະ. ມື້ວານນີ້ເລື່ອງທີ່ມັນເກີດຂຶ້ນຕັ້ງແຕ່ເຊົ້າຮອດແລງ ພວກເຈົ້າກໍຄົງຈະໄດ້ເສຍນ້ຳຫູຟາຍນ້ຳຕານຳກັນໄປຕະຫຼອດທັງວັນແລ້ວລະ. ລະຕົກມາຮອດມື້ວານນີ້ກໍໄດ້ຍິນຂ່າວຢູ່ເນາະ ທີມງານກູ້ໄພໄທເພິ່ນກໍອອກມາໂພສວ່າ ມື້ນີ້ຈະນອນຢູ່ເມືອງລ່ອງແຈ້ງ ກໍຄືມື້ວານນີ້ແຫຼະ ນອນຢູ່ລ່ອງແຈ້ງ ເພື່ອທຳພິທີບາຍສີສູ່ຂວັນວ່າຊັ້ນເດ. ແຕ່ພວກເຮົາກໍບໍ່ໄດ້ເຫັນເລີຍວ່າທາງລັດຖະການ ທາງແຂວງເຂົາເຈົ້າຈັດພິທີບາຍສີສູ່ຂວັນ ເຫັນແຕ່ພິທີບາຍສີສູ່ຂວັນຂອງພໍ່ແມ່ປະຊາຊົນ ແລ້ວກະກັບຫ້າຄົນຜູ້ລອດຊີວິດ ພາກັນເອົາໝູ ເອົາພາເຂົ້າພາຂວັນ ມາທຳອູ່ສູ່ຂວັນໃຫ້ຢູ່ທີ່ໂຮງແຮມເນາະທ່ານຜູ້ຊົມ. ແຕ່ຈຸດໄຄລແມັກມັນຢູ່ທີ່ມັນມີສູ່ຂວັນໃຫຍ່ກ່ອນໜ້ານັ້ນແລ້ວ ເຊິ່ງບໍ່ສາມາດເອົາລົງກ່ອນເທື່ອ ເພາະວ່າໜ້າຈະເປັນທາງໂທລະພາບເພິ່ນເປັນຜູ້ໄປຖ່າຍທຳການທຳອູ່ສູ່ຂວັນໂຕນີ້ເນາະທ່ານຜູ້ຊົມ ໜ້າຈະເປັນທາງໂທລະພາບເພິ່ນໄປຖ່າຍທຳ. ລໍຖ້າໃຫ້ໂທລະພາບປ່ອຍອອກມາສາກ່ອນ ແລ້ວວິດີໂອຂອງກູ້ໄພຈຶ່ງຈະສາມາດປ່ອຍອອກມາເທື່ອລະເລັກເທື່ອລະນ້ອຍ ຂ້ອຍເຊື່ອວ່າແບບຊັ້ນນະທ່ານຜູ້ຊົມ. ເຊິ່ງມື້ວານນີ້ກະມີພິທີມອບໃບຍ້ອງຍໍ ຫຼືວ່າໃບກຽດຕິຄຸນນັ້ນເອງເນາະ ທາງພາສາໄທເອີ້ນວ່າໃບກຽດຕິຄຸນ ພາສາລາວເອີ້ນວ່າໃບຍ້ອງຍໍຜູ້ທີ່ມີຄຸນງາມຄວາມດີ ໄດ້ຈັດພິທີເຮັດພິທີມອບໃບຍ້ອງຍໍຢ່າງດີ. ແຕ່ວ່າຂ້ອຍກໍຍັງບໍ່ຮູ້ວ່າຢູ່ຫ້ອງປະຊຸມຂອງເມືອງລ່ອງແຈ້ງ ຫຼືວ່າຫ້ອງປະຊຸມຂອງແຂວງໄຊສົມບູນກັນແທ້ ອັນນີ້ຂ້ອຍບໍ່ຮູ້ນະ. ແຕ່ວ່າເປັນໃບຍ້ອງຍໍນີ້ ຂ້ອຍມາອ່ານເບິ່ງແລ້ວ ເປັນໃບຍ້ອງຍໍລະດັບແຂວງເນາະ ໂຕນີ້ນີ້ໃບຍ້ອງຍໍລະດັບແຂວງ. ແຕ່ມື້ນີ້ນະ ທີມງານກູ້ໄພໄທ ແລະ ລາວຈະຕ້ອງເດີນທາງມານະຄອນຫຼວງວຽງຈັນ ແລະ ນອນຢູ່ນະຄອນຫຼວງວຽງຈັນອີກຕື່ມ ເພາະວ່າທາງນະຄອນຫຼວງວຽງຈັນຈະເຮັດພິທີທຳອູ່ສູ່ຂວັນໃຫ້ອີກບາດໜຶ່ງ. ພິທີທຳອູ່ສູ່ຂວັນຢູ່ທາງວຽງຈັນນີ້ເປັນພິທີທຳອູ່ສູ່ຂວັນລະດັບຊາດ ລະດັບຊາດໃດ໋. ຂ້ອຍກໍວ່າຢູ່ ເປັນຫຍັງທາງກູ້ໄພໄທຈຶ່ງນອນລ່ອງແຈ້ງໜຶ່ງຄືນ ນອນວຽງຈັນອີກໜຶ່ງຄືນ. ໂອ້ ຈຸດປະສົງກໍເພື່ອວ່າວຽງຈັນນີ້ນະ ລະດັບກະຊວງ ລະດັບຊາດ ຈະເຮັດພິທີທຳອູ່ສູ່ຂວັນໃຫ້ອີກຕື່ມ ແລະ ກໍບໍ່ແນ່ຈະໄດ້ໃບກຽດຕິຄຸນອີກຢູ່ທາງວຽງຈັນ. ຄັນທາງວຽງຈັນມອບໃບກຽດຕິຄຸນ ຈະເປັນໃບກຽດຕິຄຸນລະດັບຊາດ. ອັນໂຕໄດ້ມື້ຄືນນີ້ ທີ່ມອບສົ່ງໃຫ້ກັນຢູ່ທີ່ແຂວງໄຊສົມບູນນັ້ນເປັນລະດັບແຂວງເນາະ ເຫັນຢູ່ຫັ້ນເປັນລະດັບແຂວງ ຕາງໜ້າແຂວງ. ແລ້ວກໍມີພິທີທຳອູ່ສູ່ຂວັນ ແລ້ວກໍມີຫຼາຍຄົນຫຼາຍສື່ໂຊຊຽວໄປປະໂຄມຂ່າວ ບາງຄົນກະບໍ່ໄດ້ ບາງຄົນກະໄດ້. ແຕ່ຂ້ອຍໄປອ່ານເບິ່ງໃບກຽດຕິຄຸນແລ້ວເນາະ ສ່ວນໃຫຍ່ໄດ້ນີ້ເປັນຫົວຄົນນີ້ໄດ້ເນາະ ແຕ່ວ່າຜູ້ທີ່ບໍ່ໄດ້ນີ້ ມັນຈະມີບາງໃບທີ່ຂຽນເປັນສະມາຄົມ ມອບເປັນສະມາຄົມ ເຂົາເຈົ້າບໍ່ຢາກມອບໃຫ້ເປັນບຸກຄົນນັ້ນບຸກຄົນນີ້ ເພາະວ່າສະມາຄົມໜຶ່ງມັນມາຫຼາຍຄົນເດ້ ກໍເລີຍມອບໃສ່ຊື່ສະມາຄົມກູ້ໄພນັ້ນກູ້ໄພນີ້ ລວມກັນນະ ສະມາຄົມນີ້ມາເປັນ 10 ກໍໄດ້ໃບດຽວຫັ້ນ ໄດ້ນຳກັນໝົດສູ່ຜູ້ສູ່ຄົນຫັ້ນນະ. ຜູ້ບໍ່ໄດ້ກໍບໍ່ຖ້ານ້ອຍໃຈເທື່ອເດີທ່ານຜູ້ຊົມ ບໍ່ແນ່ຢູ່ທາງນະຄອນຫຼວງວຽງຈັນ ເຂົາອາດຈະມອບລະດັບຊາດໃຫ້ໝົດທຸກຄົນກໍເປັນໄປໄດ້ຫັ້ນນະທ່ານຜູ້ຊົມເນາະ. ເອົ້າ ລາຍລະອຽດໃຫ້ທຸກຄົນໄປຊົມຄລິບວິດີໂອ ວິນາທີມອບໃບກຽດຕິຄຸນ ວິນາທີທຳອູ່ສູ່ຂວັນລະດັບຈັງຫວັດ ລະດັບແຂວງ ໄປຊົມພ້ອມໆກັນເລີຍທຸກຄົນ. ະສານປອດໄພນະລູກເດີ ເດີນທາງປອດໄພເດີ ສູ້ໆ ໃຈເດີ. ຄ່ະ. ຄົ້ນຄວ້າ ເອົາລູກເອົາຫຼານອອກຈາກຖ້ຳ ຂວັນລູກຂວັນຫຼານ ຢູ່ພູຢູ່ຜາ ຢູ່ຫົວຢູ່ຫ້ອງ ແນວໃດກໍດີ ຢູ່ປ່າຢູ່ດົງ ຂ້ອຍມາທາງຄົນມາທອນ ມາຢູ່ເນື້ອຢູ່ຕົວ ມາຢູ່ໃນກິນ ຢູ່ເຮືອນຢູ່ຊານ ນຳລູກນຳເມຍ ນຳພໍ່ນຳແມ່ ຢູ່ເຮືອນຢູ່ຊານ ຂວັນລູກຂວັນຫຼານ ທຸກຜູ້ທຸກຄົນ ສາທຸ ສາທຸ ນາວາ ສັງຄັດນາມະລາລະ ພຸດໂທ ທະເປໂຕ ພະລາມະລິຕັງ ສະເທວະ ອະນຸພາເວນະ ໂຫຕຸ ເທໂວ ສຸຕິ ສັດທາ ສຸຂະ ວິລັງ ສະມາທາຍະ ທະນັງ ສຸຈາລິຕັງ ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອົາໄປເທດໄປເອົາ ເຫັນບໍ່ທຸກຄົນ? ມີທັງພິທີມອບໃບກຽດຕິຄຸນ, ມີທັງພິທີທຳອູສູ່ຂວັນ ເປັນພາເຂົ້າໃຫຍ່, ມີໂຕະ ມີຕັ່ງ ມີເວທີ ເປັນສະໂມສອນເລີຍລະທ່ານຜູ້ຊົມ. ອາດຈະເປັນສະໂມສອນຂອງເມືອງ ຫຼື ສະໂມສອນຂອງຈັງຫວັດ ຂອງແຂວງໄຊສົມບູນ ທ່ານຜູ້ຊົມເນາະ, ບໍ່ວ່າໝ່ອງໃດກໍໝ່ອງໜຶ່ງ. ແລະ ຕໍ່ດ້ວຍທ້າຍ ຄືພິທີທຳອູສູ່ຂວັນ ຄືທັງຫ້າຄົນຜູ້ລອດຊີວິດ. ຄວາມຈິງຫ້າຄົນຜູ້ລອດຊີວິດນະ ເຂົາກໍໄປຮ່ວມພິທີທຳອູສູ່ຂວັນຢູ່ທີ່ຈັງຫວັດເຂົາຈັດໃຫ້ໃດ໋ ທີ່ແຂວງເຂົາຈັດໃຫ້, ແຕ່ເຂົາຍັງບໍ່ຈຸໃຈ, ອັນນັ້ນເປັນຂອງແຂວງ, ເຂົາຍັງບໍ່ຈຸໃຈ, ຍັງຂອງເຂົາຫ້າຄົນທີ່ຢາກຂອບອົກຂອບໃຈທີມງານກູ້ໄພໄທລາວນະ, ເຂົາກໍເລີຍຈັດໝູມາໂຕໜຶ່ງອີກ, ເອົາໝູມາອີກໂຕໜຶ່ງ. ມີດອກດາວເຮືອງເຮັດເປັນໝາກເບັງງາມໆ ມາໃສ່ພາເຂົ້າ, ນຳມາຮອດໂຮງແຮມພີ້ນະ, ນຳມາຮອດໂຮງແຮມພີ້. ມາຈັດພິທີທຳອູສູ່ຂວັນແບບສະໄຕບ້ານໆ ເຊິ່ງນຳໜ້າພາທາງ ຂ້ອຍເບິ່ງແລ້ວນະ ຄັນບໍ່ແມ່ນເຜົ່າໄທດຳກໍເຜົ່າໄທແດງ. ຟັງສຳນຽງສຽງເວົ້າເນາະ ສີ່ຄົນ ສີ່ໃນຫ້າຄົນທີ່ຕິດຖ້ຳຫັ້ນນະ ຟັງແລ້ວຄືຊົນເຜົ່າໄທແດງ. ເຂົາມາມັດຄູ ແລ້ວກໍມັດຄໍແລ່ງແຂນໃຫ້ຮອດໂຮງແຮມ. ທ່ານຜູ້ຊົມເອີຍ ເຊິ່ງເປັນພາບບັນຍາກາດທີ່ມັນໂຄດອົບອຸ່ນຫົວໃຈເລີຍອະ ທັງຜູ້ເຫັນ ທັງກູ້ໄພໄທລາວນະ ທ່ານຜູ້ຊົມ FC ແຟນຄລັບເນາະ. ເອົາ ອັນນີ້ກໍເອົາມາຝາກເອົາມາຕ້ອນ ເກັບຕົກມື້ວານນີ້. ຜູ້ໃດເຫັນແລ້ວ ມີຄຳຄິດຄຳເຫັນແນວໃດ ກໍສາມາດປະກອບສ່ວນເຂົ້າມາໄດ້ທາງໃຕ້ຄອມເມັນ. ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາເນາະ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.